ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພະຫັດ ວັນທີ 4 ທັນວາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ແລະ ເອກະສັນ ເທບປະຈັກ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີ. ຕັ້ງແຕ່ງານກິລາຍັງບໍ່ໄດ້ ຍັງບໍ່ໄດ້ພົບກັນເນາະ ໃນການອ່ານຂ່າວເຊົ້າ, ແຕ່ວ່າມື້ນີ້ມາພົບກັນ. ແມ່ນແລ້ວ. ເຊັ່ນເຄີຍທ່ານຜູ້ຊົມ, ຂ່າວເຊົ້າໃນມື້ນີ້ຍັງມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີເຊັ່ນເຄີຍ, ເປັນຕົ້ນກໍແມ່ນຍັງຕິດພັນກ່ຽວກັບການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ເຈົ້າ. ປີນີ້ຈັດຂຶ້ນແບບຍິ່ງໃຫຍ່. ແມ່ນ. ເຊິ່ງໃນຄ່ຳຄືນຂອງມື້ວັນທີ 2 ທັນວາທີ່ຜ່ານມາ, ຫຼາຍຄົນກໍບອກວ່າຕື່ນຕາຕື່ນໃຈອີ່ຫຼີ. ເຈົ້າ. ເອກະສັນໄປລາຍງານ, ຫຼາຍທ່ານກໍຊິເຫັນ, ເອື້ອຍພັນງາກໍຊິເຫັນ. ເຈົ້າ. ໂອ້ ຄົນຫຼາຍ. ຄົນຫຼາຍອີ່ຫຼີ. ລົດນີ້ ແມ່ນແຫຼະ ແອອັດກັນຫຼາຍ. ແມ່ນ. ເວົ້າເຖິງຄວາມສົນໃຈຂອງມວນຊົນເຮົານີ້ຫຼາຍອີ່ຫຼີ. ຫຼາຍຄົນກໍບອກວ່າກະກຽມໂຕແຕ່ທ່ຽງໆພີ້ໄປ. ແມ່ນ. ເພາະວ່າງານພາກເຊົ້າແມ່ນຕ່າງຫາກແຫຼະເນາະ. ແມ່ນໆ. ແຕ່ວ່າເລີ່ມຕັ້ງແຕ່ທ່ຽງພີ້ໄປ ມີການກະກຽມກັນເພິ່ນວ່າ, ແລ້ວກໍພະຍາຍາມຈະເຂົ້າໄປສູ່ສະໜາມຫຼວງກ່ອນຊົ່ວໂມງທີ່ເພິ່ນເລີ່ມອີກ. ບາງຄົນບອກວ່າມາກ່ອນຫຼາຍຊົ່ວໂມງເດ້ ເພື່ອຈັບຈອງພື້ນທີ່ວ່າຊັ້ນ. ຄ້າຍໆເປັນບຸນປາງໃຫຍ່ບຸນໜຶ່ງ. ແມ່ນລະ. ອັນນັ້ນ ໄທບ້ານໃກ້ໆ ໃຫ້ມັນຮັບແຂກເລີຍ. ຄ້າຍໆບຸນທາດຫຼວງປະມານນັ້ນນະ. ເຈົ້າ. ອີກໜຶ່ງສີສັນທີ່ທາງໂຄສົກພັນງາເອງກໍເຫັນເນາະ ກໍຄືອັນດາບັນດາຜູ້ທີ່ເຂົ້າໄປຮ່ວມງານໃນມື້ນັ້ນ ມວນຊົນຫັ້ນ ບາງຄົນກໍໃສ່ເສື້ອທີ່ໃສ່ມີຮູບທຸງຊາດ. ແມ່ນໆ. ມີຈັບທຸງໄປນຳອີກ. ແມ່ນ. ເຫັນບໍ່? ໂອ້ ມັນເຫັນແລ້ວມັນພາກພູມໃຈອີ່ຫຼີເນາະ. ທຸກຄົນຍອມຮັບວ່າອະລັງການງານສ້າງຫຼາຍ ສຳລັບປີນີ້. ໂດຣນ 6,000 ລຳ ມັນບໍ່ເຄີຍມີໃນອາຊຽນ. ຕາມປະຫວັດສາດເຮົາສະແດງແບບນີ້ນະ ກັບ ເຈົ້າ ການຈູດບັ້ງໄຟດອກ ຫຼືວ່າດອກໄມ້ໄຟນີ້ ໂອ້ ສຸດງາມອະລັງການອີ່ຫຼີ. ເຈົ້າ. ນອກຈາກນັ້ນກໍຍັງມີຂ່າວອື່ນໆອີກ ທ່ານຜູ້ຊົມ ນຳສະເໜີໃນຂ່າວເຊົ້າມື້ນີ້. ເຮົາເລີ່ມດ້ວຍຂ່າວເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດ ປີໄຈ ເສນາເຕຍບັນ ຮອງປະທານພັກປະຊາຊົນກຳປູເຈຍ. ໃນມື້ວັນທີ 2 ທັນວາ 2025 ຢູ່ທີ່ສຳນັກງານຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສົມເດັດ ປີໄຈ ເສນາເຕຍບັນ ຮອງປະທານພັກປະຊາຊົນກຳປູເຈຍ ແລະ ຄະນະຜູ້ແທນຂັ້ນສູງພັກລັດກຳປູເຈຍ ໃນໂອກາດທີ່ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ທີ່ນະຄອນຫຼວງວຽງຈັນ. ສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ແກ່ຄະນະບໍລິຫານງານພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ກໍຄືໃນນາມສ່ວນຕົວ ສະແດງຄວາມຂອບໃຈ ແລະ ຕີລາຄາສູງມາຍັງສົມເດັດ ເຕຍບັນ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກລັດກຳປູເຈຍ ມາຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ເຊິ່ງຖືວ່າເປັນການສະໜັບສະໜູນ ແລະ ເປັນການໃຫ້ກຳລັງໃຈອັນແຮງກ້າແກ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອຄວາມສາມັກຄີ ແລະ ການພົວພັນຮ່ວມມືທີ່ດີ ລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດລາວກຳປູເຈຍ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ສົມເດັດ ເຕຍບັນ ກໍໄດ້ຕາງໜ້າໃຫ້ແກ່ພັກ, ລັດ ແລະ ປະຊາຊົນກຳປູເຈຍອ້າຍນ້ອງ ສະແດງຄວາມຂອບໃຈເປັນຢ່າງສູງມາຍັງເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມທີ່ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ໄດ້ສະແດງຄວາມຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ຍັງໄດ້ຕີລາຄາສູງຕໍ່ກັບຜົນສຳເລັດຂອງພິທີສະເຫຼີມສະຫຼອງໃນຕອນເຊົ້າຂອງມື້ວັນທີ 2 ທັນວາ ດ້ວຍຜົນສຳເລັດອັນຈົບງາມ. ຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນສຳເລັດອັນສຳຄັນທີ່ພັກ, ລັດ ແລະ ປະຊາຊົນລາວອ້າຍນ້ອງສາມາດຍາດໄດ້ຕະຫຼອດໄລຍະ 50 ປີທີ່ຜ່ານມາ ພາຍໃຕ້ການນຳພາຊີ້ນຳອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ຕີລາຄາສູງຕໍ່ກັບສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການຮ່ວມມືແບບຍຸດທະສາດຮອບດ້ານ ໝັ້ນຄົງຍາວນານ ລະຫວ່າງສອງພັກສອງລັດ ປະຊາຊົນສອງຊາດ ກຳປູເຈຍ-ລາວ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ. ສອງຝ່າຍຍັງໄດ້ຕີລາຄາສູງ ແລະ ສະແດງຄວາມຂອບອົກຂອບໃຈເຊິ່ງກັນແລະກັນ ໃນການຊ່ວຍເຫຼືອສະໜັບສະໜູນໃນພາລະກິດແຫ່ງການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາຂອງແຕ່ລະປະເທດໃນປັດຈຸບັນ. ຕີລາຄາສູງຕໍ່ກັບໝາກຜົນຂອງການຮ່ວມມືລະຫວ່າງສອງພັກສອງລັດໃນໄລຍະທີ່ຜ່ານມາ, ສືບຕໍ່ໄດ້ຮັບການເພີ່ມທະວີ ແລະ ພັດທະນາກ້າວຂຶ້ນສູ່ລວງເລິກໃນທຸກຂົງເຂດວຽກງານ, ໂດຍສະເພາະກໍແມ່ນການຈັດຕັ້ງຜັນຂະຫຍາຍຂໍ້ຕົກລົງຂອງການນຳຂັ້ນສູງ ກໍຄືບົດບັນທຶກຂອງກອງປະຊຸມສຸດຍອດຄັ້ງທີ 15 ຂອງສອງພັກ ແລະ ຜົນຂອງການພົບປະຜູ້ນຳ ສາມພັກ ລາວ, ຫວຽດນາມ, ກຳປູເຈຍ, ສອງຝ່າຍຍັງຢືນຢັນຈະສືບຕໍ່ໃນການປົກປັກຮັກສາ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດ ລາວ-ກຳປູເຈຍ, ກຳປູເຈຍ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ ລາວ-ກຳປູເຈຍ. ໃນໂອກາດດັ່ງກ່າວນີ້, ສະຫາຍ ທອງລຸນ ສີສຸລິດ ກໍຍັງໄດ້ຝາກຄຳຢ້ຽມຢາມຖາມຂ່າວເຖິງພະບາດສົມເດັດພະບໍລົມມະນຽດ ນະໂຣດົມ ສີຫະມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ບັນດາການນຳຂັ້ນສູງຂອງກຳປູເຈຍຕື່ມອີກ. ສ່ວນສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະ ກໍໄດ້ເດີນທາງກັບຄືນສູ່ປະເທດດ້ວຍຄວາມສະຫວັດດີພາບ ໃນຕອນຄ່ຳຂອງວັນທີ 2 ທັນວາຜ່ານມາ. ພາຍຫຼັງສຳເລັດພາລະກິດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຄຳເຊື້ອເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ ອອກສົ່ງທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍມີທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ພ້ອມດ້ວຍຄະນະ. ການມາຢ້ຽມຢາມລາວຂອງສະຫາຍ ໂຕເລິມ ພ້ອມພັນລະຍາ ແລະ ຄະນະຄັ້ງນີ້ ເປັນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ໃຫ້ນັບມື້ນັບແໜ້ນແຟ້ນ ແລະ ໄດ້ນຳເອົາໄມຕີຈິດມິດຕະພາບອັນດູດດື່ມ, ຄວາມສາມັກຄີຮັກແພງອັນສະໜິດສະໜົມ ຖານສະຫາຍອ້າຍນ້ອງມາສູ່ ສປປ ລາວ, ທັງເປັນການໃຫ້ກຳລັງໃຈຢ່າງແຮງກ້າໃຫ້ແກ່ປະຊາຊົນລາວ ໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນວັນທີ 2 ທັນວາ 2025 ນີ້ ທີ່ສະພາແຫ່ງຊາດ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ກໍໄດ້ຕ້ອນຮັບ ແລະ ພົບປະກັບສະຫາຍ ຫວັງ ຫູໜິງ ຄະນະປະຈຳກຳມະການກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນໂອກາດທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກລັດແຫ່ງສາທາລະນະລັດປະຊາຊົນຈີນ ມາເຂົ້າຮ່ວມໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນການພົບປະ, ສະຫາຍ ໄຊສົມພອນ ພົມວິຫານ ກໍໄດ້ຕີລາຄາສູງຕໍ່ກັບການເຂົ້າຮ່ວມພິທີດັ່ງກ່າວນີ້ຂອງສະຫາຍ ຫວັງ ຫູໜິງ ພ້ອມດ້ວຍຄະນະ, ເຊິ່ງເປັນການໃຫ້ຄວາມສຳຄັນ, ກຳລັງໃຈອັນແຮງກ້າ ແລະ ເປັນການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີ່ດີ ກໍຄືການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ນັບເປັນຮູບປະທຳຍິ່ງໆຂຶ້ນ. ສະຫາຍປະທານສະພາແຫ່ງຊາດຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນສຳເລັດອັນໃຫຍ່ຫຼວງຮອບດ້ານໃຫ້ແກ່ປະຊາຊົນຈີນອ້າຍນ້ອງທີ່ຍາດມາໄດ້ ພາຍໃຕ້ການນຳພາອັນເດັດດ່ຽວໜຽວແໜ້ນຂອງພັກຄອມມູນິດອິນໂດຈີນ ອັນມີສະຫາຍເລຂາທິການໃຫຍ່ປະທານປະເທດ ສີຈິ້ນຜິງ ເປັນແກນກາງ, ໂດຍສະເພາະກໍແມ່ນຜົນສຳເລັດໃນພາລະກິດຂອງການສ້າງສາພັດທະນາສັງຄົມນິຍົມຕາມສີສັນພິເສດຂອງຈີນ, ບັນດາຂໍ້ລິເລີ່ມຕ່າງໆຂອງສາທາລະນະລັດປະຊາຊົນຈີນ, ເປັນຕົ້ນກໍແມ່ນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ຂໍ້ລິເລີ່ມວ່າດ້ວຍຄວາມໝັ້ນຄົງໃນທົ່ວໂລກ ໄດ້ຮັບການຕອບຮັບຢ່າງກວ້າງຂວາງຈາກນານາປະເທດໃນທົ່ວໂລກ, ເຮັດໃຫ້ສາທາລະນະລັດປະຊາຊົນຈີນມີບາດກ້າວ ແລະ ມີອິດທິພົນສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ແຈ້ງໃຫ້ຝ່າຍຈີນໄດ້ຮັບຊາບກ່ຽວກັບສະພາບການທີ່ພົ້ນເດັ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະຊຸມປີໃຫ້ຫຼັງມານີ້, ໂດຍສະເພາະກໍແມ່ນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ແຈ້ງໃຫ້ຊາບກ່ຽວກັບການກະກຽມການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຊຸດທີ 5 ໃນຕົ້ນປີ 2026 ທີ່ຈະມາເຖິງນີ້. ສອງຝ່າຍຍັງເປັນເອກະພາບກັນໃນການຕີລາຄາສູງ ທີ່ເຫັນວ່າການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍຢ່າງດີຕະຫຼອດມາ, ທັງທາງດ້ານວຽກງານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຕ່າງປະເທດ, ການພັດທະນາຊັບພະຍາກອນມະນຸດ, ເສດຖະກິດ, ການຄ້າ, ການລົງທຶນ, ການຄົມມະນາຄົມຂົນສົ່ງ, ການທ່ອງທ່ຽວ, ວັດທະນະທຳ. ພິເສດແມ່ນເສັ້ນທາງລົດໄຟຄວາມໄວສູງລາວ-ຈີນ ທີ່ໄດ້ເປີດນຳໃຊ້ມາເປັນເວລາ 4 ປີ, ເຊິ່ງລ້ວນແຕ່ໄດ້ສ້າງຜົນປະໂຫຍດອັນໃຫຍ່ຫຼວງໃຫ້ແກ່ການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ອັນໄດ້ປ່ຽນໃຫ້ປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດ ເຊື່ອມຈອດ, ເຊື່ອມໂຍງທີ່ແທ້ຈິງ. ສອງຝ່າຍຍັງໄດ້ມີການຕີລາຄາສູງຕໍ່ກັບການພົວພັນຮ່ວມມືທີ່ເປັນມູນເຊື້ອອັນດີງາມ ທີ່ມີມາແຕ່ດົນນານລະຫວ່າງສອງອົງການນິຕິບັນຍັດໃນໄລຍະທີ່ຜ່ານມາ ແລະ ເຫັນດີສືບຕໍ່ໃນການຊຸກຍູ້ເສີມຂະຫຍາຍການພົວພັນຮ່ວມມືອັນເປັນມູນເຊື້ອໃນຂົງເຂດຕ່າງໆ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນໃນຕໍ່ໜ້າໃຫ້ເປັນຮູບປະທຳ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນຍິ່ງໆຂຶ້ນ. ສ່ວນສະຫາຍ ຫວັງ ຫູໜິງ ກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນຂອງສະຫາຍ ໄຊສົມພອນ ພົມວິຫານ ພ້ອມດ້ວຍຄະນະ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດທີ່ປະຊາຊົນລາວຍາດມາໄດ້ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະທີ່ຜ່ານມາ, ສະແດງຄວາມຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດຂອງການເຄື່ອນໄຫວຂອງສະພາແຫ່ງຊາດຊຸດທີ 9 ແລະ ອວຍພອນໃຫ້ແກ່ສະພາແຫ່ງຊາດປະສົບຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະມີຂຶ້ນໃນອະນາຄົດອັນໃກ້ນີ້. ພ້ອມກັນນີ້, ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາຊົນຈີນ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ໃນໂອກາດມາຢ້ຽມຢາມລາວ ແລະ ເຂົ້າຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ໃນຕອນບ່າຍຂອງວັນທີ 2 ທັນວາ 2025 ສະຫາຍ ຫວັງ ຫູໜິງ ຄະນະປະຈຳກຳມະການກົມການເມືອງສູນກາງພັກ, ປະທານທີ່ປຶກສາການເມືອງທົ່ວປະເທດຈີນ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ເນື່ອງໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມລາວ ແລະ ເຂົ້າຮ່ວມງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ການເຂົ້າວາງພວງມາລາຄັ້ງນີ້ກໍເພື່ອເປັນການລະນຶກເຖິງຄຸນງາມຄວາມດີອັນລ້ຳເລີດຂອງບັນດາຜູ້ນຳພັກລັດ, ພະນັກງານນັກຮົບປະຕິວັດ, ກໍຄືປະຊາຊົນລາວບັນດາເຜົ່າທີ່ໄດ້ເສຍສະຫຼະເລືອດເນື້ອ ໃນພາລະກິດແຫ່ງການຕໍ່ສູ້ກູ້ຊາດຕ້ານການຮຸກຮານຂອງຈັກກະພັດພາຍນອກ, ຈົນສາມາດຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕມາໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975 ຈົນເຖິງທຸກວັນນີ້. ພ້ອມດຽວກັນນີ້ ໃນວັນທີ 2 ທັນວາ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ນິໂກລາຍ ຊູລາວາລົບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ, ປະທານຄະນະມິດຕະພາບລັດຖະສະພາຣັດເຊຍ-ລາວ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມໃນພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ເພື່ອເປັນການປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອທີ່ດີງາມທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດລະຫວ່າງສອງປະເທດລາວ-ຣັດເຊຍ ກໍຄືລະຫວ່າງສອງອົງການນິຕິບັນຍັດຂອງພວກເຮົາໃຫ້ນັບມື້ນັບຂະຫຍາຍຕົວ ແລະ ເກີດດອກອອກຜົນຍິ່ງໆຂຶ້ນ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຣັດເຊຍ. ປະລິນຍາເອກ ໄຊສົມພອນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນເປັນມູນເຊື້ອທີ່ດີງາມທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດລະຫວ່າງສອງປະເທດລາວ-ຣັດເຊຍ ທີ່ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ເປັນຮູບປະທຳຫຼາຍຂຶ້ນ. ພ້ອມກັນນັ້ນກໍຍັງໄດ້ຕີລາຄາສູງຕໍ່ກັບຜົນຂອງການພົບປະລະຫວ່າງທ່ານ ນິໂກລາຍ ຊູລາວາລົບ ແລະ ທ່ານ ພົນໂທ ສຸວອນ ເລືອງບຸນມີ ທີ່ໄດ້ມີການແລກປ່ຽນສະພາບການທີ່ພົ້ນເດັ່ນຂອງແຕ່ລະປະເທດ, ທົບທວນຄືນເຖິງໝາກຜົນຂອງການຮ່ວມມືໄລຍະທີ່ຜ່ານມາ ແລະ ການວາງທິດທາງແຜນການ ກໍເພື່ອຍົກລະດັບສາຍພົວພັນຮ່ວມມືຂອງທັງສອງອົງການນິຕິບັນຍັດຂອງພວກເຮົາ ໃຫ້ນັບມື້ນັບເຂົ້າສູ່ລວງເລິກ ແລະ ແຕກດອກອອກຜົນຕົວຈິງໃນອະນາຄົດ. ພ້ອມດຽວກັນນີ້, ທ່ານກໍຍັງໄດ້ສະເໜີໃຫ້ພິຈາລະນາ ແລະ ຈັດສັນເວລາທີ່ເໝາະສົມ ເພື່ອຮ່ວມກັນລົງນາມໃນບົດບັນທຶກວ່າດ້ວຍການຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາສູງ ສະພາສະຫະພັນແຫ່ງສະຫະພັນຣັດເຊຍ ທີ່ໄດ້ສຳເລັດໂດຍໄວ, ໃຫ້ສຳເລັດໂດຍໄວ. ທັງນີ້ກໍເພື່ອເປັນການສືບຕໍ່ໃນການແລກປ່ຽນຄະນະຜູ້ແທນຂັ້ນສູງຂັ້ນຕ່າງໆ ແລະ ແລກປ່ຽນບົດຮຽນທາງດ້ານວິຊາການ, ການຈັດກິດຈະກຳ, ການແລກປ່ຽນທາງດ້ານວິຊາສະເພາະ, ການຝຶກອົບຮົມຜ່ານລະບົບທາງໄກ ໃນຫົວຂໍ້ທີ່ມີຄວາມສົນໃຈຮ່ວມກັນ, ພ້ອມທັງເຊື້ອເຊີນທ່ານນາງ ວາເລນຕິນາ ມັດວຽນໂກ ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວໃນເວລາທີ່ເໝາະສົມ. ໃນໂອກາດດັ່ງກ່າວນີ້, ທ່ານ ນິໂກໄລ ກໍໄດ້ສະແດງຄວາມຂອບໃຈຕໍ່ກັບການຕ້ອນຮັບຢ່າງອົບອຸ່ນຈາກທາງການນຳຂອງພັກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ແຈ້ງໃຫ້ສະພາບການທີ່ພົ້ນເດັ່ນ, ໂດຍສະເພາະກໍແມ່ນຜົນສຳເລັດອັນໃຫຍ່ຫຼວງຮອບດ້ານທີ່ສະຫະພັນຣັດເຊຍຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ສະຫະພັນຣັດເຊຍນັບມື້ນັບເຂັ້ມແຂງຢ່າງໜັກແໜ້ນ. ພ້ອມດຽວກັນນີ້, ທ່ານກໍຍັງໄດ້ລາຍງານເຖິງຜົນຂອງການພົບປະສອງຝ່າຍກັບພົນໂທ ສຸວອນ ເລືອງບຸນມີ ກໍຄືສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດລາວ-ຣັດເຊຍ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ. ແລ້ວຕໍ່ຈາກນັ້ນ, ຄະນະຜູ້ແທນສະພາສູງຂອງສະຫະພັນຣັດເຊຍກໍໄດ້ເຂົ້າຢ້ຽມພົບປະປະທານສູນກາງແນວລາວສ້າງຊາດ. ຕອນເຊົ້າຂອງວັນທີ 2 ທັນວາ 2025 ຢູ່ສູນກາງແນວລາວສ້າງຊາດ, ທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຢ້ຽມຢາມຂອງທ່ານ ນິໂຄລາຍ ຊູຣາວາໂຣບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດທີ່ໄດ້ມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ທ່ານປະທານສູນກາງແນວລາວສ້າງຊາດໄດ້ສະແດງຄວາມຍິນດີຕ້ອນຮັບຄະນະຜູ້ແທນຢ່າງອົບອຸ່ນ ແລະ ໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານສະພາສູງແຫ່ງສະຫະພັນຣັດເຊຍ ທີ່ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນມິດຕະພາບຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ພ້ອມກັນນີ້, ທ່ານຍັງໄດ້ສະແດງຄວາມຂອບໃຈຕໍ່ສະຫະພັນຣັດເຊຍ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນລາວໃນຫຼາຍດ້ານຕະຫຼອດໄລຍະຜ່ານມາ. ທ່ານ ນິໂຄລາຍ ຊູຣາວາໂຣບ ໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານ ສິນລະວົງ ຄຸດໄພທູນ ພ້ອມດ້ວຍຄະນະນຳຂອງສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ຍົກໃຫ້ເຫັນເຖິງສະພາບລວມໃນການພັດທະນາເສດຖະກິດສັງຄົມຂອງສະຫະພັນຣັດເຊຍໃນໄລຍະຜ່ານມາໂດຍຫຍໍ້ ແລະ ທ່ານຍັງໄດ້ກ່າວຕື່ມວ່າ ສະຫະພັນຣັດເຊຍຍິນດີທີ່ຈະສືບຕໍ່ຮ່ວມມືໃນຂົງເຂດວຽກງານການສຶກສາ, ການບໍລິການ, ການທ່ອງທ່ຽວ ແລະ ວຽກງານອື່ນໆ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຂອງສອງຊາດລາວ-ຣັດເຊຍ, ຣັດເຊຍ-ລາວ ໃຫ້ເພີ່ມພູນຄູນສ້າງ ແລະ ແຕກດອກອອກຜົນຍິ່ງໆຂຶ້ນ. ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານທິດສະດີສູນກາງພັກ ໄດ້ຕ້ອນຮັບການເຂົ້າຢ້ຽມຢາມຂອງສະຫາຍ ຈິງ ວັນກຽດ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນໂອກາດດັ່ງກ່າວນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ກັບການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍ ຈິງ ວັນກຽດ ພ້ອມດ້ວຍຄະນະໃນຄັ້ງນີ້ ແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງປະເທດລາວ-ຫວຽດນາມ ພວມສືບຕໍ່ຈັດຕັ້ງຜັນຂະຫຍາຍຂໍ້ຕົກລົງຮ່ວມມືຂອງທັງສອງກົມການເມືອງລາວ-ຫວຽດນາມ, ການລະນຶກວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຮອບດ້ານລາວ-ຫວຽດນາມຄົບຮອບ 48 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 63 ປີ, ໂດຍສະເພາະແມ່ນສອງຄະນະໂຄສະນາສູນກາງພັກ ພວມສືບຕໍ່ໃນການຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືໃນໄລຍະ 2022 ເຖິງ 2026 ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດທີ່ພັກລັດ ແລະ ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 13 ຂອງພັກຄອມມູນິດຫວຽດນາມໃນໄລຍະທ້າຍສະໄໝຢ່າງມີປະສິດທິຜົນ. ໄລຍະນີ້ພໍດີກັນກັບໄລຍະທີ່ພັກຄອມມູນິດຫວຽດນາມໄດ້ດຳເນີນ ແລະ ຍາດໄດ້ຜົນສຳເລັດອັນໃຫຍ່ຫຼວງ. ສ່ວນສະຫາຍ ຈິງ ວັນກຽດ ກໍຍັງໄດ້ກ່າວສະແດງຄວາມຂອບໃຈຕໍ່ກັບສະຫາຍ ຄຳພັນ ເຜີຍຍະວົງ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ, ພ້ອມທັງໄດ້ລາຍງານ ແລະ ເຫັນດີໃນວຽກງານຂອງແຜນການພົວພັນຮ່ວມມື, ເຊັນບົດບັນທຶກຮ່ວມກັນລະຫວ່າງຄະນະໂຄສະນາອົບຮົມລາວ-ຫວຽດນາມໃນຕໍ່ໜ້າ ແລະ ຈະສືບຕໍ່ໃຫ້ການພົວພັນຮ່ວມມືຊ່ວຍເຫຼືອໃນວຽກງານຕ່າງໆໃນຕໍ່ໜ້າ. ສອງຝ່າຍຍັງໄດ້ຕີລາຄາເຖິງການພົວພັນຮ່ວມມືຂອງທັງສອງຄະນະໂຄສະນາລາວ-ຫວຽດນາມ ບົນພື້ນຖານການປະຕິບັດ ບົດບັນທຶກການຮ່ວມມືລະຫວ່າງຄະນະໂຄສະນາອົບຮົມສູນກາງພັກປະຊາຊົນປະຕິວັດລາວ ແລະ ຄະນະໂຄສະນາສຶກສາ ແລະ ຂົນຂວາຍປະຊາຊົນສູນກາງພັກຄອມມູນິດຫວຽດນາມ ໄລຍະແຕ່ປີ 2022 ເຖິງ 2026 ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດແຜນການຮ່ວມມືກັນ, ໄດ້ມີການເຊັນກັນໃຫ້ປາກົດຜົນເປັນຈິງ ແລະ ພ້ອມດຽວກັນນີ້ ທັງສອງຄະນະໂຄສະນາກໍຍັງຈະສືບຕໍ່ໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດຂໍ້ຕົກລົງຮ່ວມມືກັນທັງສອງຝ່າຍໃຫ້ເຂົ້າສູ່ຕົວຈິງ. ອັນທີ່ພົ້ນເດັ່ນກໍແມ່ນການປະສານສົມທົບກັບທາງພາກສ່ວນທີ່ກ່ຽວຂ້ອງຂອງທາງຫວຽດນາມ, ຈັດຕັ້ງການປາຖະກະຖາເນື່ອງໃນໂອກາດວັນສຳຄັນຂອງຊາດຂອງພັກ ແລະ ແນວຄິດໃນການຊີ້ນຳການນຳຂັ້ນສູງຂອງທັງສອງປະເທດໃຫ້ກວ້າງຂວາງ, ສ້າງເອກະສານໂຄສະນາເຜີຍແຜ່ຜົນສຳເລັດ ແລະ ຂອງການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ ແລະ ຜ່ານບັນດາພາຫະນະສື່ສານ ແລະ ຜ່ານບັນດາພາຫະນະສື່ມວນຊົນໃຫ້ມີຫຼາຍຮູບແບບ ແລະ ກວ້າງຂວາງ. ສຳລັບຂອບຂອງການພົວພັນຮ່ວມມືຂອງທັງສອງຄະນະໂຄສະນາ ແມ່ນຈະສືບຕໍ່ໃນການປະສານສົມທົບກັນ ໃນການຖອດຖອນບົດຮຽນ, ການຈັດຕັ້ງປະຕິບັດຜົນຂອງການຮ່ວມມືກັນໃນໄລຍະທີ່ຜ່ານມາ, ລວມໄປເຖິງການຮ່ວມມືກັນໃນການປຶກສາຫາລືກັນຕື່ມອີກໃນຕໍ່ໜ້າ ເພື່ອປັບປຸງກົນໄກການປະສານງານ ແລະ ເນື້ອໃນແຜນການຮ່ວມມືສະບັບໃໝ່ໃຫ້ມີຄວາມສອດຄ່ອງກັບສະພາບເງື່ອນໄຂໃນປັດຈຸບັນ ແລະ ໃນຕໍ່ໜ້າ ລະຫວ່າງສອງຄະນະໂຄສະນາສູນກາງພັກ. ຕໍ່ທີ່ທ່ານຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ. ຕອນເຊົ້າວັນທີ 3 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການຫົວກຳເມືອງສູນກາງພັກ, ຮອງປະທານປະເທດ, ຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ວາຊີລີ ໂອຊິມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງເຂົ້າມາຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ທີ່ນະຄອນຫຼວງວຽງຈັນ. ໂອກາດນີ້ ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ, ຂອບໃຈ ແລະ ຕີລາຄາສູງຕໍ່ຄະນະຜູ້ແທນສະຫະພັນຣັດເຊຍ ທີ່ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດລາວຄົບຮອບ 50 ປີໃນຄັ້ງນີ້, ເຊິ່ງເປັນການສະໜັບສະໜູນ ແລະ ໃຫ້ກຳລັງໃຈອັນແຮງກ້າແກ່ພັກລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພິທີສະເຫຼີມສະຫຼອງວັນຊາດລາວມີຄວາມໝາຍຄວາມສຳຄັນຍິ່ງໆຂຶ້ນ. ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຍາວນານ, ຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ໃຫ້ນັບມື້ສືບຕໍ່ຈະເລີນງອກງາມຍິ່ງຂຶ້ນເລື້ອຍໆ. ເຊິ່ງທ່ານໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ ແລະ ຣັດເຊຍ ທີ່ນັບມື້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນຍິ່ງຂຶ້ນ ໃນຫຼາຍຂົງເຂດວຽກງານ, ໂດຍສະເພາະຂົງເຂດການເມືອງ, ການທະຫານ, ການພັດທະນາຊັບພະຍາກອນມະນຸດ, ເຕັກນິກ, ວຽກງານມະນຸດສະທຳ ແລະ ວຽກງານອື່ນໆ, ພ້ອມທັງສະເໜີຝ່າຍຣັດເຊຍສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວໃນຂົງເຂດວຽກງານດັ່ງກ່າວຕື່ມອີກ. ພ້ອມກັນນີ້ກໍໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ກໍຄືກອງທັບ ແລະ ປະຊາຊົນຣັດເຊຍອ້າຍນ້ອງ ທີ່ຍາມໃດກໍໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນແກ່ພັກລັດ ແລະ ປະຊາຊົນລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ, ກໍຄືພາລະກິດແຫ່ງການສ້າງສາ ແລະ ພັດທະນາປະເທດຊາດໃນປັດຈຸບັນ. ນອກນັ້ນຍັງໄດ້ຝາກຄວາມຖາມຂ່າວເຖິງການນຳຂັ້ນສູງ, ກອງທັບ ແລະ ປະຊາຊົນຣັດເຊຍຕື່ມອີກ. ໃນໂອກາດດຽວກັນ, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດຣັດເຊຍ ກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ແລະ ພາກສ່ວນກ່ຽວຂ້ອງຂອງລາວໃນຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຊາບກ່ຽວກັບເນື້ອໃນການພົບປະກັບສະຫາຍລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວໃນມື້ທີ່ຜ່ານມາ, ໂດຍສະເພາະແມ່ນການລົງເລິກແຜນການຮ່ວມມືສອງກອງທັບ ຣັດເຊຍ-ລາວໃນຕໍ່ໜ້າ. ຄຽງຄູ່ກັນນັ້ນກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ທີ່ປະເທດລາວເປັນເຈົ້າພາບໃນປີຜ່ານມາ. ອັນສຳຄັນແມ່ນໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ໂດຍສະເພາະການເດີນສວນສະໜາມເຫັນວ່າມີຄວາມສະຫງ່າງາມ, ເປັນລະບຽບຮຽບຮ້ອຍ ແລະ ສຳເລັດຕາມຄາດໝາຍທີ່ກຳນົດໄວ້. ທ່ານພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ, ປະທານຄະນະມິດຕະພາບລັດຖະສະພາລາວ-ຣັດເຊຍ ໄດ້ມີການພົບປະກັນກັບທ່ານ ນິໂກລາຍ ຊູຣາວາໂຣບ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ, ປະທານຄະນະມິດຕະພາບລັດຖະສະພາຣັດເຊຍ-ລາວ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມລາວຢ່າງເປັນທາງການ ພ້ອມກັບເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນໂອກາດດັ່ງກ່າວນີ້, ພົນໂທ ສຸວອນ ເລືອງບຸນມີ ກໍໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ສະແດງຄວາມຊົມເຊີຍຕໍ່ກັບຜົນສຳເລັດອັນໃຫຍ່ຫຼວງໃນການພັດທະນາປະເທດຣັດເຊຍ ໄດ້ມີການສືບຕໍ່ມີຄວາມເຂັ້ມແຂງ ແລະ ມີຜົນສຳເລັດໃນການສະຫຼອງວັນແຫ່ງໄຊຊະນະຕ້ານຟາຊິດ ທີ່ໄດ້ຈັດຂຶ້ນຢູ່ທີ່ນະຄອນຫຼວງມົສໂກ ໃນເດືອນພຶດສະພາທີ່ຜ່ານມາ ແລະ ສະແດງຄວາມຂອບໃຈທີ່ໃຫ້ການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມໃນການເປັນຜູ້ສັງເກດການຂອງອົງການບຣິກສ໌ ແລະ ການນຳຂັ້ນສູງຂອງທັງສອງປະເທດທີ່ໄດ້ມີການພົບປະກັນ ໃນໂອກາດທີ່ເຂົ້າຮ່ວມໃນການຈັດກິດຈະກຳລະນຶກວັນໄຊຊະນະສົງຄາມປະຊາຊົນຈີນ ຕໍ່ຕ້ານການຮຸກຮານຂອງຍີ່ປຸ່ນ ແລະ ສົງຄາມຕໍ່ຕ້ານຟາຊິດໂລກຄົບຮອບ 80 ປີ ທີ່ສາທາລະນະລັດປະຊາຊົນຈີນ. ພ້ອມກັນນັ້ນ, ຮອງປະທານສະພາແຫ່ງຊາດຍັງໄດ້ຕີລາຄາສູງຕໍ່ກັບສາຍພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ເປັນມູນເຊື້ອອັນດີງາມ ແລະ ການເປັນຄູ່ຮ່ວມຍຸດທະສາດລະຫວ່າງສອງປະເທດລາວ-ຣັດເຊຍ ກໍຄືລະຫວ່າງສະພາແຫ່ງຊາດລາວ ແລະ ສະພາສູງແຫ່ງສະຫະພັນຣັດເຊຍ ທີ່ໄດ້ຮັບການເສີມຂະຫຍາຍຢ່າງຕໍ່ເນື່ອງ ແລະ ເປັນຮູບປະທຳຫຼາຍຂຶ້ນ. ທັງໄດ້ສະແດງຄວາມພ້ອມທີ່ຈະລົງນາມໃນບົດບັນທຶກວ່າດ້ວຍການຮ່ວມມືລະຫວ່າງສະພາແຫ່ງຊາດລາວ ແລະ ສະພາສູງຣັດເຊຍ ທີ່ໄດ້ມີການເຊັນຮ່ວມກັນໃນປີ 2013 ເຊິ່ງມາຮອດປັດຈຸບັນນີ້ ທັງສອງຝ່າຍກໍໄດ້ມີການປະສານກັນໃນການປັບປຸງທາງດ້ານເນື້ອໃນ ເພື່ອໃຫ້ສອດຄ່ອງກັບສະພາບຕົວຈິງ ແລະ ເຫັນດີເປັນເອກະພາບກັນໃນຂັ້ນພື້ນຖານທາງດ້ານເນື້ອໃນ. ນອກຈາກນັ້ນ, ທ່ານກໍຍັງໄດ້ແຈ້ງໃຫ້ຊາບກ່ຽວກັບສະພາບການໂດຍຫຍໍ້ ກ່ຽວກັບເສດຖະກິດສັງຄົມຂອງລາວ ແລະ ສະພາແຫ່ງຊາດລາວ ໄດ້ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ການປະຕິບັດຕາມສິດ, ພາລະບົດບາດ ແລະ ໜ້າທີ່ຂອງຕົນ ໃນນາມທີ່ເປັນອົງການນິຕິບັນຍັດ ແລະ ວຽກງານອື່ນໆທີ່ມີຄວາມສົນໃຈຮ່ວມກັນ. ພ້ອມດຽວກັນນີ້, ທ່ານ ນິໂກລາຍ ຊູຣາວາໂລບ ກໍຍັງໄດ້ລາຍງານ ໂດຍສະເພາະກໍແມ່ນໄດ້ແຈ້ງໃຫ້ຊາບເຖິງສະພາບການທີ່ພົ້ນເດັ່ນໃນການພັດທະນາເສດຖະກິດສັງຄົມໃນໄລຍະທ້າຍຂອງສະຫະພັນຣັດເຊຍ, ພ້ອມທັງໄດ້ເຫັນດີໃນການສືບຕໍ່ເສີມຂະຫຍາຍ ແລະ ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ, ກໍຄືລະຫວ່າງສອງອົງການນິຕິບັນຍັດ, ທັງຮັດແໜ້ນຄວາມສາມັກຄີແລກປ່ຽນການຮ່ວມມືກັນ, ທັງຊຸກຍູ້ໃຫ້ມີການຈັດຕັ້ງປະຕິບັດບັນດາສັນຍາ ແລະ ສົນທິສັນຍາທີ່ທັງສອງລັດຖະບານລາວ ແລະ ຣັດເຊຍ ໄດ້ມີການລົງນາມຮ່ວມກັນໃຫ້ເປັນຮູບປະທຳ, ເປັນຕົ້ນກໍແມ່ນການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ, ດ້ານພະລັງງານ ແລະ ອື່ນໆ ໃຫ້ໄດ້ຮັບການເສີມຂະຫຍາຍ ໃຫ້ສົມກັບທ່າແຮງທີ່ມີຂອງທັງສອງປະເທດ ແລະ ສືບຕໍ່ຮ່ວມມືຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ ເພື່ອປະກອບສ່ວນເຂົ້າໃນພາລະກິດຂອງການຮັກສາສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ພວກເຮົາໄປເບິ່ງບັນຍາກາດການເປີດງານສັບປະດາຮູບເງົາຫວຽດນາມຢູ່ລາວເນາະ ແລະ ການວາງສະແດງຮູບພາບການຮ່ວມມືລະຫວ່າງຫວຽດນາມ ແລະ ລາວ. ກະຊວງວັດທະນະທຳ ແລະ ການທ່ອງທ່ຽວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈັດຕັ້ງພິທີເປີດງານສັບປະດາຮູບເງົາຫວຽດນາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ງານວາງສະແດງຮູບພາບແຫ່ງການຮ່ວມມືລາວ-ຫວຽດນາມ ເພື່ອປະກອບສ່ວນ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ, ທັງເປັນການປະກອບສ່ວນສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເພື່ອເປັນການຕ້ອນຮັບການມາຢ້ຽມຢາມທາງລັດຖະກິດຂອງທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 2 ທັນວາ 2025 ທີ່ຫໍວັດທະນະທຳແຫ່ງຊາດ. ເປັນກຽດເຂົ້າຮ່ວມມີທ່ານນາງ ນາລີ ສີສຸລິດ ພັນລະຍາທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ທ່ານນາງ ໂງ ເຟືອງລີ ພັນລະຍາທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ມີບັນດາທ່ານແຂກທີ່ມີກຽດທັງຝ່າຍຫວຽດນາມ ແລະ ລາວເຂົ້າຮ່ວມ. ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ຄວາມປີຕິຊົມຊື່ນໃນການຕ້ອນຮັບທ່ານ ໂຕເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະ ທີ່ເດີນທາງມາຢ້ຽມຢາມລັດຖະກິດຢູ່ລາວ ໃນລະຫວ່າງວັນທີ 1 ຫາວັນທີ 2 ທັນວາ 2025 ນີ້. ສຳລັບບັນດາຮູບເງົາທີ່ນຳມາສາຍໃນຄັ້ງນີ້ ກໍປະກອບມີຮູບເງົາເລື່ອງປະທານໄກສອນ ລູກຮັກຂອງປະຊາຊົນ, ເລື່ອງສອງມານດາ, ເລື່ອງຝົນແດງ, ອຸໂມງດວງອາທິດໃນຄວາມມືດ, ການສູ້ຮົບໃນອາກາດ ແລະ ຂ້ອຍເຫັນດອກໄມ້ສີເຫຼືອງຢູ່ເທິງຫຍ້າສີຂຽວ. ກໍຄືດັ່ງທີ່ທ່ານ ຕະ ກວາງດົງ ຮ ຮອງລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ການທ່ອງທ່ຽວຫວຽດນາມ ໄດ້ກ່າວມາແລ້ວນັ້ນ, ໃນນາມກະຊວງວັດທະນະທຳ ແລະ ການທ່ອງທ່ຽວ ກໍຄືການນຳພັກລັດ ແລະ ປະຊາຊົນລາວບັນດາເຜົ່າ ແມ່ນຕີລາຄາສູງຕໍ່ບັນດາຮູບເງົາ ແລະ ບັນດາຮູບພາບທີ່ປຽບເໝືອນຫຼັກຖານທີ່ມີຊີວິດຊີວາ, ເປັນແວ່ນແຍງສ່ອງແສງໃຫ້ເຫັນເຖິງບັນດາເຫດການປະຫວັດສາດອັນສຳຄັນ ແລະ ມູນເຊື້ອການນຳພາທີ່ສະຫຼາດສ່ອງໃສ, ພິລະອາດຫານ ແລະ ເສຍສະຫຼະອັນສູງສົ່ງຂອງບັນພະບຸລຸດທັງສອງຊາດ. ຜົນງານເຫຼົ່ານີ້ບໍ່ພຽງແຕ່ສ່ອງແສງເຖິງໄຊຊະນະ ແລະ ຜົນສຳເລັດທີ່ສະຫງ່າງາມຂອງພັກເຮົາໃນພາລະກິດປົດປ່ອຍຊາດເທົ່ານັ້ນ, ແຕ່ຍັງສະແດງເຖິງຜົນງານໃນການສ້າງສາພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງຄົນລາວອີກດ້ວຍ. ພ້ອມນັ້ນ, ການສະແດງໃນຄັ້ງນີ້ຍັງໄດ້ສ່ອງແສງໃຫ້ເຫັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃນຂົງເຂດການເມືອງ, ເສດຖະກິດ, ວັດທະນະທຳ, ສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍຄືນ້ຳໃຈສາມັກຄີ, ຄວາມຮັກແພງ ແລະ ຄວາມມຸ່ງມາດປາດຖະໜາໃນສັນຕິພາບ ແລະ ການພັດທະນາຂອງປະຊາຊົນຫວຽດນາມອີກດ້ວຍ. ໃນງານຄັ້ງນີ້ບໍ່ພຽງແຕ່ເປັນການຫວນຄືນອະດີດເທົ່ານັ້ນ, ແຕ່ຍັງເປັນການສ້າງແຮງບັນດານໃຈໃຫ້ແກ່ຄົນຮຸ່ນໜຸ່ມຂອງສອງຊາດລາວ-ຫວຽດນາມ ໄດ້ສືບຕໍ່ເພີ່ມພູນຄູນສ້າງມໍລະດົກແຫ່ງຄວາມສາມັກຄີອັນບໍລິສຸດຜຸດຜ່ອງນີ້ ໃຫ້ຈະເລີນງອກງາມຍິ່ງໆຂຶ້ນໃນອະນາຄົດ. ສຳລັບງານຄັ້ງນີ້ແມ່ນຈະດຳເນີນຈົນໄປເຖິງວັນທີ 6 ທັນວາ 2025 ໂດຍໄດ້ຈັດສາຍຮູບເງົາຢູ່ສອງຈຸດ ຄືຢູ່ຫໍວັດທະນະທຳແຫ່ງຊາດ ຢູ່ສວນປະຕູໄຊ ນະຄອນຫຼວງວຽງຈັນ ເລີ່ມແຕ່ເວລາ 17 ໂມງເປັນຕົ້ນໄປ. ພ້ອມດຽວກັນນີ້, ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີພໍດີໃນປີນີ້, ທາງເບື້ອງຂອງໂທລະພາບຫວຽດນາມ ເພິ່ນກໍໄດ້ມາຊ່ວຍສຳລັບວຽກງານຂອງການຖ່າຍທອດສົດ. ແມ່ນ ແລະ ເນື່ອງໃນໂອກາດທີ່ເດີນທາງມາຮ່ວມກັບທາງໂທລະພາບແຫ່ງຊາດລາວນີ້, ທາງໂທລະພາບແຫ່ງຊາດຫວຽດນາມເພິ່ນກໍໄດ້ມອບເຄື່ອງຄອມພິວເຕີຈຳນວນ 10 ຊຸດໃຫ້ກັບທາງໂທລະພາບແຫ່ງຊາດລາວ ເພື່ອນຳໃຊ້ເຂົ້າໃນວຽກງານຕໍ່ໄປ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ໂທລະພາບແຫ່ງຊາດຫວຽດນາມໄດ້ນຳເຄື່ອງຄອມພິວເຕີຈຳນວນ 10 ຊຸດ ເພື່ອມາຮັບໃຊ້ໃນວຽກງານພາຍໃນຂອງໂທລະພາບແຫ່ງຊາດລາວ. ໃຫ້ກຽດມອບໃນຄັ້ງນີ້ໂດຍແມ່ນທ່ານ ຫງວຽນ ແທງເລິມ ຜູ້ອຳນວຍການໃຫຍ່ຂອງໂທລະພາບແຫ່ງຊາດຫວຽດນາມ ແລະ ຮັບໂດຍປະລິນຍາເອກ ວັນລະຕີ ຄຳວັນວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ. ສຳລັບການມອບເຄື່ອງຄອມພິວເຕີຈຳນວນ 10 ຊຸດໃນຄັ້ງນີ້ ແມ່ນເພື່ອຮັບໃຊ້ ແລະ ອຳນວຍຄວາມສະດວກໃນວຽກງານພາຍໃນຂອງໂທລະພາບແຫ່ງຊາດລາວ. ໃນໂອກາດດັ່ງກ່າວນີ້, ທ່ານຜູ້ອຳນວຍການໃຫຍ່ຂອງໂທລະພາບແຫ່ງຊາດລາວ ກໍໄດ້ສະແດງຄວາມຂອບໃຈຕໍ່ກັບການຊ່ວຍເຫຼືອຈາກທາງການນຳຂອງໂທລະພາບຫວຽດນາມ ທີ່ໄດ້ມອບເປັນຂອງຂວັນອັນມີມູນຄ່າ ແລະ ເປັນປະໂຫຍດໃຫ້ແກ່ໂທລະພາບແຫ່ງຊາດລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ເຊິ່ງມີຄວາມໝາຍສຳຄັນສຳລັບປະຊາຊົນລາວບັນດາເຜົ່າ. ທ່ານຜູ້ຊົມ ແລະ ພ້ອມດຽວກັນນີ້, ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີໃນປີນີ້, ທາງທີມຂ່າວໂທລະພາບແຫ່ງຊາດຂອງພວກເຮົາກໍໄດ້ລົງໄປຕິດຕາມ ແລະ ກໍໄດ້ໄປສຳພາດບາງທັດສະນະຂອງປະຊາຊົນລາວບັນດາເຜົ່າພາຍໃນນະຄອນຫຼວງວຽງຈັນ ໃນມື້ຂອງການສະເຫຼີມສະຫຼອງໃຫຍ່ວັນຊາດທີ 2 ທັນວາ ຄົບຮອບ 50 ປີ. ທີມຂ່າວໂທລະພາບແຫ່ງຊາດລາວໄດ້ສຳພາດຄະນະປົກຄອງບ້ານ ບ້ານໂພນເຄັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຍ້ອນເຫັນວ່າບ້ານດັ່ງກ່າວນີ້ເປັນບ້ານທີ່ຢູ່ຕິດກັບຈຸດສະໜາມຫຼວງ, ເຊິ່ງເປັນສະຖານທີ່ທີ່ຈັດພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີໃນປີນີ້. ທ່ານ ພອນທິບ ປະພັນ ຮອງນາຍບ້ານບ້ານໂພນເຄັງ ເຊິ່ງເປັນຜູ້ຊີ້ນຳວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນບ້ານ, ທ່ານໄດ້ກ່າວວ່າ ຕະຫຼອດໄລຍະຜ່ານມາ, ເລີ່ມແຕ່ໄດ້ຮັບແຈ້ງການວ່າມີການກະກຽມການສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ທາງບ້ານກໍໄດ້ມີການເຕົ້າໂຮມກຳລັງ ປກຊ, ປກສ. ບ້ານໄດ້ແບ່ງກຳລັງອອກເປັນສາມຈຸດ ແລະ ໄດ້ນຳພາອ້າຍນ້ອງອອກເວນຍາມຕະຫຼອດ 24 ຊົ່ວໂມງ ເພື່ອຮັບປະກັນໃຫ້ແກ່ມື້ສະເຫຼີມສະຫຼອງໃຫຍ່ວັນຊາດທີ 2 ທັນວາ 2025 ນີ້. ລັດສະເຫຼີມສະຫຼອງໃນປີນີ້ກໍຖືວ່າອັນຍິ່ງໃຫຍ່ ອັນຍິ່ງໃຫຍ່ຫັ້ນແຫຼະ ເພື່ອດຶງດູດພໍ່ແມ່ປະຊາຊົນ ຫຼືວ່າບັນດາມວນຊົນຢູ່ໃນທົ່ວປະເທດເນາະ ຖືວ່າຄືບໜ້າຕະຫຼອດໄລຍະທີ່ຜ່ານມາຫັ້ນແຫຼະເນາະ ນຳພາປະເທດເຮົາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ ແລ້ວກໍ ທ່ານນາງ ແສງຈັນ ເມືອງວົງ ຄະນະສະຫະພັນແມ່ຍິງບ້ານໂພນເຄັງ ໄດ້ໃຫ້ທັດສະນະຕໍ່ກັບວັນຊາດວ່າ ຕົນເອງເປັນປະຊາຊົນຜູ້ໜຶ່ງທີ່ຮູ້ສຶກພາກພູມໃຈທີ່ໄດ້ຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ພັກລັດໄດ້ມີການສະເຫຼີມສະຫຼອງຢ່າງຍິ່ງໃຫຍ່. ທາງຄະນະບ້ານກໍໄດ້ມີການຊຸກຍູ້ ແລະ ລະດົມອ້າຍນ້ອງພາຍໃນບ້ານໃຫ້ມີການປະກອບສ່ວນ ແລະ ຕົນເອງກໍຂໍສະແດງຄວາມຮູ້ບຸນຄຸນ ແລະ ຂໍຂອບໃຈມາຍັງການນຳພັກລັດທີ່ມີແນວທາງອັນຖືກຕ້ອງ, ຂອບໃຈມາຍັງການນຳຮຸ່ນກ່ອນ ເຖິງປັດຈຸບັນທີ່ມີແນວທາງອັນສະຫຼາດສ່ອງໃສ ແລະ ພັດທະນາປະເທດຊາດໄດ້ດີຂຶ້ນທຸກມື້ນີ້. ມີຄວາມຮູ້ສຶກພາກພູມໃຈເນາະ ຍິນດີຕ້ອນຮັບວັນຊາດທີ 2 ທັນວາ ຄົບຮອບ 50 ປີ. ກໍມີຄວາມພາກພູມໃຈທີ່ພາກລັດ ແຕ່ອະດີດຈົນຮອດປັດຈຸບັນ ເພິ່ນນຳພາໃຫ້ປະເທດເຮົາໄດ້ກ້າວຂຶ້ນມາຮອດທຸກມື້ນີ້ ໂດຍປະຊາຊົນທຸກພາກສ່ວນໄດ້ມີຄວາມອີ່ມໜຳສຳລານ ແລະ ກະມີຄວາມສະຫງົບສຸກພາຍໃນປະເທດຂອງພວກເຮົາ. 50 ປີທີ່ຜ່ານມາ ເຫັນວ່າພາຍໃຕ້ການຊີ້ນຳນຳພາຂອງພາກລັດ ແມ່ນມີບົດບາດທີ່ພົ້ນເດັ່ນຂຶ້ນ ແລະ ຕົນເອງກໍມີຄວາມຮັບຜິດຊອບສູງໃນໜ້າທີ່ທີ່ພາກລັດມອບໝາຍໃຫ້, ໂດຍໄດ້ຮ່ວມກັບທາງຄະນະໄດ້ມີການປຸກລະດົມສະມາຊິກນັກຮົບເກົ່າຢູ່ຂັ້ນບ້ານ ເພື່ອເຂົ້າຮ່ວມພາລະກິດຂອງການປ້ອງກັນຊາດ, ປ້ອງກັນຄວາມສະຫງົບ. ພາຍໃນບ້ານມີການສົມທົບກັບອຳນາດການປົກຄອງບ້ານ, ປະຊາຊົນ ເພື່ອລະດົມປະຊາຊົນເຂົ້າມາມີສ່ວນຮ່ວມໃນວຽກງານຕ່າງໆພາຍໃນບ້ານ. ພູມໃຈຫຼາຍທີ່ປະເທດເຮົາໄດ້ກ້າວມາຢູ່ຈຸດນີ້ເນາະ ຄືໄດ້ຄົບຮອບ 50 ປີ ວັນສະຖາປະນາປະເທດເຮົາໃນປີນີ້ເນາະ. ຂ້າພະເຈົ້າມີຄວາມຄາດຫວັງວ່າໃນຕໍ່ໜ້າ ການນຳພາກລັດຂອງພວກເຮົາຊິນຳພາປະຊາຊົນ ກໍຄືການຈັດຕັ້ງຂອງພວກເຮົາກ້າວຂຶ້ນສູ່ຄວາມພັດທະນາເນາະ. ນີ້ເປັນທັດສະນະຈາກອຳນາດການປົກຄອງບ້ານ ບ້ານໂພນເຄັງ ທີ່ເປັນບ້ານທີ່ຢູ່ຕິດກັບສະໜາມຫຼວງ, ເຊິ່ງເປັນສະຖານທີ່ທີ່ຈັດພິທີສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ບັດນີ້ໄປບັນຍາກາດອັນເລື່ອງບິນໂດຣນໄດ້ບັດນີ້. ໂອ້ ໂດຣນກັບຈູດດອກໄມ້ໄຟ. ເອກະສານເຂົ້າໄປຢູ່ຕົວຈິງເລີຍ. ເຈົ້າ ບາງທ່ານກໍຊິໄດ້ເບິ່ງຜ່ານມາແລ້ວ ແຕ່ວ່າຢາກໃຫ້ເບິ່ງອີກ. ເຈົ້າ ເພາະວ່າ 10 ປີເທື່ອໜຶ່ງເດ້ ຕາມທີ່ເພິ່ນແຈ້ງມາ. ແຕ່ຜູ້ທີ່ເພິ່ນໄປຕົວຈິງ ເພິ່ນກໍບອກວ່າເບິ່ງຜ່ານພາບໜ້າຈໍ ກໍເຫັນວ່າມີຄວາມຕື່ນເຕັ້ນ ມີຄວາມປະທັບໃຈແລ້ວ. ເຈົ້າ ແຕ່ໃນຄວາມເປັນຈິງ ເວລາທີ່ໄປຢູ່ສະໜາມຕົວຈິງ ບອກໄດ້ເລີຍວ່າ ມັນສຸດອະລັງການອີ່ຫຼີ. ເຈົ້າ ແລ້ວມັນກໍສຸດຄວາມພາກພູມໃຈ ໄປເຫັນເຖິງບັນຍາກາດຄົນຈຳນວນຫຼາຍ. ບາງຄົນກໍບອກວ່າບໍ່ຄິດວ່າຈະມາເຕົ້າໂຮມກັນຫຼາຍຂະໜາດນີ້. ບໍ່ຄິດວ່າຫຼາຍໆຄົນຊິຕັ້ງໜ້າຕັ້ງຕາໄປຕາວຽງຕາເວັນວ່າຊັ້ນ. ເຮົາເຫັນເຮົາຍັງແບບສຸດພູມໃຈປະທັບໃຈເລີຍ. ເຮົາເຊື່ອວ່າທຸກຄົນເປັນ ຕື່ນຕາຕື່ນໃຈ ເພາະວ່າ ເວົ້າຂໍໂທດ ແມ່ນຄົນເກີດມາເທື່ອໜຶ່ງນະ 50 ປີນະ. ບາງຄົນກໍບໍ່ຮູ້ວ່າເກີດມາໃໝ່ມາເຫັນກໍຍັງຮູ້ສຶກວ່າມັນບໍ່ເຄີຍມີຫັ້ນນະ. ເຈົ້າ ແມ້ແຕ່ຜູ້ເຖົ້າຜູ້ແກ່ລຸ້ນປູ່ລຸ້ນຍ່າເຮົາກໍຍັງບໍ່ເຄີຍເຫັນແບບນີ້ເນາະ. ແມ່ນແລ້ວ ມັນເປັນຄັ້ງປະຫວັດສາດຂອງຊາດເຮົາອີ່ຫຼີ. ບາງທ່ານກໍບອກວ່າຫອບລູກຈູງຫຼານມາແຕ່ວຽງຕາເວັນ. ເຈົ້າ ນອກຈາກນີ້ກໍຍັງມີຜູ້ເຖົ້າຜູ້ແກ່ເພິ່ນກໍໄປສູ່ສະໜາມຕົວຈິງເລີຍ. ເຈົ້າ ແມ່ນ ເຫັນແລ້ວຕື່ນອີ່ຫຼີ. ເຈົ້າ ຕື່ນໃຈອີ່ຫຼີ. ຜູ້ຢູ່ຕ່າງແຂວງ ເອື້ອຍພັນງາ ເພິ່ນວ່າເສຍດາຍແບບ ໂອ້ ບໍ່ໄດ້ມາສຳຜັດຕົວຈິງ. ແມ່ນລະ ແຕ່ວ່າໃຄແຕ່ວ່າໄດ້ເບິ່ງທາງໂທລະພາບ ຖ່າຍທອດສົດ ເຈົ້າ ສື່ອອນລາຍເນາະ. ພວກເຮົາກໍສຸດຕື່ນເຕັ້ນ ເພາະວ່າການບິນໂດຣນ 6,000 ລຳນີ້ນະ ຕາມສະຖິຕິອາຊຽນເຮົານີ້ ໃນການສະແດງງານຕ່າງໆ ມັນບໍ່ເຄີຍມີ. 6,000 ລຳນີ້ມັນຫຼາຍທີ່ສຸດແລ້ວ ຫຼາຍທີ່ສຸດໃນອາຊຽນແລ້ວ ບໍ່ວ່າຊິງານໃດກໍແລ້ວແຕ່ເນາະ. ແຕ່ວ່າອີກອັນໜຶ່ງແມ່ນຈູດບັ້ງໄຟດອກ ຫຼືວ່າດອກໄມ້ໄຟນີ້ນະ. ເຈົ້າ ໂອ້ ສຸດໆເລີຍ ສວຍງາມ. ໃຊ້ເວລາດົນອີກ. ແມ່ນໆ ຈູດ ເຮືອນຜູ້ໃດທີ່ຢູ່ໃກ້ບອກວ່າ ໂອ້ ບາງຄົນຄິດວ່າ ໂອ້ຍ ຈູດແລ້ວ ມື້ດຽວຊິໝົດແລ້ວ ແຕ່ວ່າ ເອົ້າ ຟັງໄປ ເອົ້າ ຍັງຢູ່. ເຈົ້າ ຍັງຈູດແບບລົວໆໆມາເລີຍ ແບບ ໂອ້ ເຫັນທ້ອງຟ້າສະຫວ່າງໄສວເລີຍມື້ນັ້ນ. ແມ່ນໆ ເຮົາໄປເບິ່ງບັນຍາກາດຕື່ມນຳກັນອີກເນາະ. ສະເພາະຈຸດເດີ່ນພະທາດຫຼວງ ເປັນອີກໜຶ່ງແຫ່ງທີ່ເຫັນວ່າມີມວນຊົນໄດ້ມາລໍຖ້າເບິ່ງການຈູດບັ້ງໄຟດອກ ແລະ ການສະແດງໂດຣນຕັ້ງແຕ່ເວລາ 18 ໂມງ. ຕາມທີ່ໄດ້ຮັບຂໍ້ມູນມາວ່າ ປີນີ້ທາງຄະນະຮັບຜິດຊອບຈັດງານໄດ້ຮັ່ງຫາກະກຽມງານສຳລັບຄ່ຳຄືນນີ້ມາດົນພໍສົມຄວນ ເພື່ອໃຫ້ພີ່ນ້ອງຊາວລາວໄດ້ຊົມ ໄດ້ເຫັນບັນຍາກາດທີ່ພິເສດກວ່າທຸກໆຄັ້ງທີ່ຜ່ານມາ ເປັນຕົ້ນແມ່ນການໃຊ້ໂດຣນບິນສະແດງເປັນຮູບພາບຕ່າງໆ ດັ່ງທີ່ບັນດາທ່ານອາດຈະເຄີຍປາກົດເຫັນໃນສື່ອອນລາຍຢູ່ໃນໄລຍະນີ້. ແຕ່ນັ້ນເປັນພຽງການຊ້ອມ, ເຊິ່ງທາງຄະນະຮັບຜິດຊອບໄດ້ໃຫ້ຮູ້ວ່າ ການສະແດງໃນຄ່ຳຄືນນີ້ແມ່ນມີຈູດດອກໄມ້ໄຟສາມມິຕິ, ເຊິ່ງມີຄວາມຍາວ 600 ແມັດ ແລະ ໂດຣນເປັນພັນໆລຳ ທີ່ປະກອບເຂົ້າກັນຢູ່ເທິງທ້ອງຟ້າ, ສະແດງໃຫ້ເຫັນເສັ້ນທາງອັນຮຸ່ງເຮືອງຂອງປະເທດລາວໃນເຄິ່ງສະຕະວັດທີ່ຜ່ານມາ. ການສະແດງໂດຣນໄດ້ໃຊ້ພື້ນທີ່ບິນເກືອບ 2,000 ຕາແມັດ, ເປັນສະແດງທັງໝົດ 600 ຖ້ຽວ ແລະ ອາໄສ 40 ຄົນກຳກັບ ໂດຍໃຊ້ເວລາການສະແດງ 40 ນາທີ. ແລ້ວຮູ້ສຶກວ່າມັນໄດ້ລຸ້ນວ່າຈະມີອີ່ຫຍັງໂຜ່ຂຶ້ນມາຈາກເທິງນ່ານຟ້າ. ມັກທີ່ສຸດກໍຄືສາກທີ່ເປັນດອກຈຳປາ ທີ່ແບບຄ່ອຍໆເບັ່ງບານອອກມາ ຄ້າຍໆຄືແບບຄົນລາວທີ່ເຮົາແບບກ້າວໄປທີລະກ້າວ ກ້າວໄປທີລະກ້າວ ກ້າວໄປຢ່າງສະຫງ່າງາມ ຄືດອກຈຳປາທີ່ກຳລັງເບັ່ງບານນັ້ນເອງ. ໂດຍ ແມ່ມາຈາກບ້ານທົ່ງພານທອງ, ແມ່ຮູ້ສຶກປະທັບໃຈຫຼາຍ ມີໂອກາດໄດ້ມາເບິ່ງຈູດດອກໄມ້ໄຟ ແລ້ວກະບິນໂດຣນ. ຜູ້ຈັດແມ່ນເຮັດງາມຫຼາຍ. ແມ່ມັກຮູບທຸງຊາດລາວ, ທຸງພັກ ແລ້ວກະກາໝາຍຊາດ ແລະ ທີ່ສຳຄັນກະເຫັນຮູບປະຕູໄຊ, ຮູບພະທາດຫຼວງ ແລ້ວກະໂຕຊ້າງທີ່ເໜັງໄດ້, ຮູ້ສຶກປະທັບໃຈຫຼາຍ. ເມື່ອໂດຣນບິນສູ່ທ້ອງຟ້າ, ແສງໄຟຈະປາກົດຂຶ້ນຄ້າຍໆຄືກັບຝົນດາວຕົກ, ຄ່ອຍໆລວມກັນເປັນຮູບນິ້ງ ແລະ ຮູບສາມມິຕິ. ຮູບທີ່ເຫັນມີຮູບທຸງຊາດ, ທຸງພັກ, ຮູບເຄື່ອງໝາຍຊາດ, ຮູບ 50 ປີຄົບຮອບວັນສະຖາປະນາ ສປປ ລາວ, ຮູບພະທາດໄກສອນພົມວິຫານ ແລະ ພາບສະຖານທີ່ຕ່າງໆທີ່ເປັນສັນຍະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນັ້ນກໍເປັນພາບບັນຍາກາດແຫ່ງຄວາມປື້ມປີຕິ ແຫ່ງຄວາມພາກພູມໃຈທີ່ເກີດມາເປັນຄົນລາວ. ເຈົ້າ ຫຼາຍຄົນບອກວ່າ 50 ປີບໍ່ທຳມະດາ ກ່ອນຈະເຫັນຜົນງານແບບຍິ່ງໃຫຍ່ຂະໜາດນີ້. ແຕ່ຜູ້ທີ່ເປັນຜູ້ເກີດໃໝ່ໃຫຍ່ລຸນກໍເຫັນເຖິງວ່າ ໂອ້ ຄວາມເສຍສະຫຼະຂອງການນຳພັກລັດ, ຄວາມເສຍສະຫຼະຂອງບັນພະບຸລຸດລາວເຮົາບໍ່ທຳມະດາ ກ່ອນຈະມາມີມື້ນີ້. ເຈົ້າ ແມ່ນແລ້ວເນາະ. ເມື່ອອີກ 10 ປີ ອາດຈະໃຫຍ່ກວ່ານີ້ ຄັກກວ່ານີ້ເນາະ ຫຼືວ່າເລກ 55 ອາດຈະງາມເດ້ ເພິ່ນອາດຈະເຮັດໃຫ້ເຮົາເບິ່ງອີກ. ຕ້ອງຕິດຕາມນຳກັນເນາະ. 55 ປີ ເຊິ່ງກ່ອນໜ້ານີ້ເຮົາສະເຫຼີມສະຫຼອງຄັ້ງຍິ່ງໃຫຍ່ ກ່ອນໜ້ານີ້ກໍແມ່ນ 40 ປີ ຄົບຮອບ 40 ປີ ແລ້ວປີນີ້ຄົບຮອບ 50 ປີ. ບາງທ່ານກໍບອກວ່າ ໂອ້ຍ ຄັນຖ້າເພິ່ນຄົບຮອບ 60 ປີນີ້ ເຮົາຊິມີໂອກາດໄດ້ເບິ່ງຢູ່ບໍ່ ວ່າຊັ້ນເດ້. ແຕ່ວ່າເລກ 5 ນີ້ງາມເດ້ 55 ນີ້ເນາະ. ເອົ້າ ບໍ່ແນ່ເດ້ ອາດຈະມີເຊີໄພຣສ໌ເຮົາ. ເຈົ້າ ເອົ້າ ຈົບການລາຍງານຂ່າວເຊົ້າອະລຸນໃໝ່ແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກເຊົ້າໃນມື້ນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.